ສະບາຍດີເນາະ ທີມງານຍິ້ມລາວຂໍສະເໜີທັອບ 10 ເນາະ ເນັດໄອດອລຊາຍຂອງລາວປະຈຳປີ 2017. ສະໜັບສະໜູນໂດຍ ທິຊາ ຮອຍຍິ້ມສົດຊື່ນ, ຊຸນມີແບຣນຊັອບ ຂາຍກະເປົາໂມງ ສິນຄ້າແບຣນເນມຂອງແທ້. 10 ອັນດັບ ເນັດໄອດອລຊາຍຂອງລາວປີ 2017 ທີ່ມີຄົນຕິດຕາມຫຼາຍທີ່ສຸດ. ອັນດັບ 10 ອາເລັກ ອາລິຍາ ສຸນດາລາ ມີຜູ້ຕິດຕາມ 30,791 ຄົນ. ອາຊີບຂອງເພິ່ນເນາະ ເປັນນັກແຕ່ງໜ້າມືໂປ ໜ້າຕາກໍດີອີກເນາະ. ອັນດັບ 9 ໄດ້ແກ່ແອນ້ອຍເນາະ ເຊິ່ງມີຜູ້ຕິດຕາມຢູ່ 33,712 ຄົນ ອາໄສຢູ່ທີ່ວຽງຈັນ. ອັນດັບທີ 8 ແມ່ນອາເລັກເນາະ ເຊິ່ງເພິ່ນເປັນນັກຮ້ອງບອຍແບນ ມີຜູ້ຕິດຕາມຢູ່ 52,193 ຄົນເນາະ ຢູ່ຄ້າຍອິນດີ້ເຣັກຄອດນັ້ນເອງ. ຖືວ່າເປັນຄົນທີ່ໜ້າຕາດີຫຼາຍເນາະ ປານເກົາຫຼີພຸ້ນແຫຼະ. ເພິ່ນຢູ່ວົງເນາະ GB2. ຕໍ່ອັນດັບທີ 7 ກັນເລີຍ ບອບ ຟີແມນນັ້ນເອງ ເຊິ່ງມີຜູ້ຕິດຕາມຢູ່ 66,473 ຄົນເນາະ. ບອບ ຟີແມນນີ້ເພິ່ນນຳພາສຽງຫົວມາໃຫ້ພວກເຮົາຫຼາຍໆຄັ້ງຫຼາຍໆກາວເນາະ ຜ່ານຕົວລະຄອນທີ່ຄຸ້ນຕາຕະຫຼອດ ນັ້ນກໍຄືຕົວແມວຕົວນີ້ເນາະ. ເຊິ່ງຂ້າພະເຈົ້າກໍແມ່ນຜູ້ໜຶ່ງທີ່ມັກເບິ່ງຄລິບຂອງເພິ່ນ. ອັນດັບທີ 6 ກັນເລີຍ ຈູຮີໂຣເນາະ ເຊິ່ງມີຜູ້ຕິດຕາມຢູ່ 84,833 ຄົນເນາະ. ເພິ່ນເປັນດາລານັກຮ້ອງທີ່ມີຄວາມສາມາດຫຼາຍເນາະ. ອັນດັບທີ 5 ຈິມมี่ ສິດທິພົນ ເຊິ່ງມີຜູ້ຕິດຕາມຢູ່ 95,314 ຄົນ ເຊິ່ງເພິ່ນເປັນນັກຮ້ອງເນາະ ຢູ່ວົງດົນຕີໜຸ່ມຜູ້ໄທ. ຕໍ່ອັນດັບທີ 4 ເລີຍເນາະ. ອັນດັບທີ 4 ເນາະ ເຈຍ ປາຊີຟິກ ທີ່ເຄີຍຄຸ້ນໜ້າຄຸ້ນຕາກັນດີຢູ່ແລ້ວເນາະ. ເພິ່ນມີຜູ້ຕິດຕາມຢູ່ 99,207 ຄົນເນາະ. ເພິ່ນເປັນທັງນັກຮ້ອງ, ຜູ້ກຳກັບເນາະ, ໂປຣດັກຊັນ ແລະກະນັກສະແດງທີ່ມີຄວາມສາມາດຫຼາກຫຼາຍຫຼາຍເນາະ ຜູ້ນີ້ເນາະ. ອັນດັບທີ 3 ໝີໃຫຍ່ເນາະ ເຊິ່ງເພິ່ນເປັນວີເຈທີ່ນຳແຕ່ສຽງຫົວເນາະມາໃຫ້ທຸກທ່ານ ເຮັດໃຫ້ເພິ່ນເນາະມີຜູ້ຕິດຕາມຢູ່ 117,199 ຄົນ. ເຊິ່ງແຕ່ກີ້ເນາະ ເພິ່ນກະສັງກັດຢູ່ໃນວົງບອຍແບນຂອງລາວອີກວົງໜຶ່ງ. ອັນດັບທີ 2 ນັ້ນກໍແມ່ນເຟສບຸກຂອງເຕົ່າເນາະ ເຊິ່ງເພິ່ນເປັນຜູ້ສ້າງຄວາມມ່ວນຊື່ນ ແລະກະເຮຮາໃຫ້ແນວຫົວຕະຫຼອດເນາະ ຜ່ານຄລິບລິບຊິງຂອງເພິ່ນ ເຮັດໃຫ້ເພິ່ນເນາະມີຜູ້ຕິດຕາມຢູ່ 126,922 ຄົນເນາະ. ເພິ່ນກໍເປັນຄົນໄຊຍະບູລີນັ້ນເອງ ແຕ່ປັດຈຸບັນນີ້ອາໄສຢູ່ວຽງຈັນເນາະ. ທ້າຍເນາະ ອັນດັບທີ 1 ໜ້າຈະເປັນໃຜບໍ່ໄດ້ເນາະ ຫຼາຍໆຄົນກໍຄົງຈະຮູ້ກັນດີ ເທີຢູນາ ເຈົ້າພໍ່ຜູ້ໄທນັ້ນເອງເນາະ. ເຖິງແມ່ນມີລັກສະນະການແຕ່ງໂຕ ແລະກະຄຳເວົ້າທີ່ເປັນເອກະລັກສະໄຕຜູ້ໄທເນາະ ເຊິ່ງເຮັດໃຫ້ມີຜູ້ຕິດຕາມເພິ່ນຢູ່ 275,477 ຄົນເນາະ. ເພິ່ນແມ່ນໄດ້ສ້າງຜົນງານດີໆໃຫ້ພວກເຮົາໄດ້ເບິ່ງກັນເນາະ ຜ່ານຄລິບການອ່ານຂ່າວບໍເນາະ ແລະກະຄລິບສາລະຄະດີຕ່າງໆ ພ້ອມກັບຜົນງານໜັງສັ້ນເນາະທີ່ເພິ່ນເຮັດ ບໍ່ຊັ້ນກະ MV ເຊິ່ງເປັນຄົນທີ່ມີຄວາມສາມາດຫຼາຍເນາະ. ຈາກນັ້ນກໍແມ່ນການຈັດອັນດັບເນາະ ເນັດໄອດອລ ຊາຍຂອງລາວເນາະ ປະຈຳປີ 2017. ຖ້າວ່າຜູ້ໃດເນາະ ຍັງເຫັນໃຜທີ່ມີຄົນ follow ຫຼືວ່າຕິດຕາມຫຼາຍກວ່ານີ້ອີກເນາະ ກະຢ່າລືມຄອມເມັນກັນເຂົ້າມາໃຫ້ພວກເຮົາ ທີມງານຍິ້ມລາວເນາະ ເພື່ອຈະໄດ້ປັບປຸງ ແລະກະຈັດອັນດັບໃໝ່ເນາະໃນເທື່ອໜ້າ. ຂອບໃຈໃນການຮັບຊົມວິດີໂອຂອງພວກເຮົາ. ຢ່າລືມທາງ Facebook ເນາະ ແມ່ນກົດໄລໃຫ້ພວກເຮົາແດ່ເດີ ແລະຢ່າລືມກົດແຊນຳ. ສ່ວນຊ່ອງທາງ YouTube Channel ກົດ Subscribe ພ້ອມກັບກົດກະດິ່ງ ເພື່ອຕິດຕາມຄລິບຂອງພວກເຮົາ. ທີມງານຍິ້ມລາວຂອງພວກເຮົາແມ່ນຂໍຂອບໃຈ ແລະ ຖ້າການສະໜັບສະໜູນຈາກພວກທ່ານຢູ່.